ໃຊ້ໝາກສາລີ? ບໍ່ມີ ບໍ່ໄດ້ຂາຍນະ. ບໍ່ໄດ້ຂາຍເລີຍ? ໂດຍ. ເອົາ ເປັນຫຍັງຄືບໍ່ຂາຍ? ເພາະວ່າສາລີຂຶ້ນລາຄາ ອີກຢ່າງກໍຄາວຽກນຳແດ່. ໂອ້ຍ ທາງເຮົາແລ້ວກັນບາດນີ້ພີ່ນ້ອງເອີຍເນາະ ມາຫຼິ້ນມາແອ່ນນຳຊື່ໆ ມື້ນີ້ພີ່ນ້ອງເອີຍເນາະ. ດົນແລ້ວບໍ່ໄດ້ນຳກັນເນາະ. ກໍບໍ່ໄປຫຼິ້ນ ບໍ່ໄປແວະຫາເຮີ້ຍ. ເນາະ ນ້ອງຄາວຽກຕະຫຼອດ ມັນກໍເລີຍບໍ່ໄດ້ຊິໄປບ້ານດົງ. ມາທີມງານຄືມີ ຊ່ວງນີ້ບໍ່ຄ່ອຍໄດ້ມາຫາເລີຍ. ງຽບ ເນາະ ໄປທາງໃດເບິດເດ້ເນາະ. ບໍ່ມີຮອດໝູ່ຊວນຫຼິ້ນນຳ. ທີມງານກໍງຽບ. ເຫງົາບໍ່ ເຫງົາບໍ່ ເປັນຈັ່ງໃດຄວາມຮູ້ສຶກ? ເຫງົາ ເຫງົາເນາະ. ແມ່ນ ແບບເຄີຍຊວນອ້າຍເຂົາມາເດ້ ເຄີຍມາຫຼິ້ນ ບັດນັ້ນນະງຽບ ກໍເຫງົາ. ບັດໄປກໍໄປແບບວ່າຜ້າງຽບ ບໍ່ມີໃຜເຂົ້າມາເລີຍ ເນາະ. ພີ່ນ້ອງເອີຍເນາະ ເດ້ງຂຶ້ນໃນເຟສເຈົ້າເນາະ. ວັນເກີດ ມື້ນີ້ເປັນວັນເກີດຂອງນ້ອງ. ເອົ້າ ແມ່ນບໍ່ຊະ ພີ່ນ້ອງເອີຍເນາະ ວັນເກີດບໍ່ມື້ນີ້ນະ? ໂດຍ ວ່າຊິບອກສູ່ອ້າຍ ວ່າຊິໂທບອກສູ່ອ້າຍຕອນແລງວ່າໃຫ້ມາຫຼິ້ນນຳ. ໂອ້ ວັນເກີດມື້ນີ້ພີ່ນ້ອງເອີຍເນາະ ໂດຍ ເພິ່ນເຖົ້າໄປອີກປີໜຶ່ງເລີຍເດ້ນີ້ເນາະ. ເຮີ້ຍ ພີ່ນ້ອງເອີຍເນາະ ໝາກພິກເດ້ນີ້ພີ່ນ້ອງເອີຍ ຕົ້ນໝາກພິກເນາະ ຕົ້ນໝາກເຜັດພີ່ນ້ອງເອີຍເນາະ. ອາຕ່ຽວວ່າຊັ້ນຊະພີ່ນ້ອງເອີຍເນາະ ງາມອີ່ຫຼີ ຂຽວອຸມທຸມຢູ່ພີ່ນ້ອງເອີຍເນາະ. ທາງບ້ານຂອງນ້ອງຫົວພີ່ນ້ອງເອີຍ ມື້ນີ້ເນາະ. ປ້າ ໃສ່ເນາະພີ່ນ້ອງເອີຍເນາະ. ຕັດພາບມາທາງນີ້ກໍຍັງຄືເກົ່າຢູ່ເນາະພີ່ນ້ອງເອີຍ. ຍັງບໍ່ທັນເຫັນຂຶ້ນໂຄງຂຶ້ນຮ່າງຈັກເທື່ອວ່າຊັ້ນຊະພີ່ນ້ອງເອີຍເນາະ. ມາແຕ່ລະລອບແຕ່ລະລອບກໍມິດອິມຊິມຢູ່ ສະຫງັດນິ່ງຢູ່ໝ່ອງເກົ່າອີກແລ້ວພີ່ນ້ອງເອີຍເນາະ. ເພິ່ນຂົນອັນນັ້ນເຂົ້າອັນໃນເຮືອນເນາະ ເພິ່ນຢ້ານອັນນ່າ ຝົນຕົກຮຳ ຢ້ານມັນເປື່ອຍ. ຄືຊິບໍ່ໄດ້ເຮັດດົນບໍ່ຈັກອັນນີ້ພີ່ນ້ອງເອີຍເນາະ. ອໍ ປິດສະຫງັດໄປແລ້ວພີ່ນ້ອງເອີຍເນາະ. ອ່ະ ພີ່ນ້ອງເນາະ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງກັນເບິດສູ່ຄູ່ສູ່ຄົນ. ມື້ນີ້ທາງບ່າວຈັນເນາະພີ່ນ້ອງເນາະ ກະຖືວ່າເຂົ້າມາຢ້ຽມຢາມເບິ່ງນ້ອງຫົວກັບແມ່ກ່ອນພີ່ນ້ອງ ຢູ່ກັນສອງຄົນແມ່ລູກເນາະ. ທາງອັນວ່ານ້ອງຈັນເພິ່ນກະໄປເຮັດວຽກພີ່ນ້ອງ ນ້ອງຫົວເພິ່ນກະຄ້າຂາຍໝາກສາລີເນາະ. ໝາກສາລີຕົ້ມຢູ່ບໍ່ເນາະມື້ນີ້ພີ່ນ້ອງເອີຍເນາະ. ໂອ້ ເພິ່ນຂົນເຂົ້າໄປໄວ້ຕາລ່າງເຮືອນເບິດນີ້ເນາະ. ຢ້ານມັນເປື່ອຍບໍ່? ໂອ້ ຂົນຈັກມື້ເດ້ເພື່ອຊິເບິດອັນນີ້ເນາະ. ປາດໂທ້ ພີ່ນ້ອງເອີຍເນາະ ກ້ອນອັນວ່າດິນບລັອກ ຈັກຮ້ອຍກໍ ພັນບໍ່? ແມ່ນ. ປາດໂທ້ ໂພດອີ່ຫຼີ. ສະບາຍດີ. ສະບາຍດີເນາະ. ເປັນນີ້ໃດ ເປັນນີ້ໃດ? ໂອ້ ຄືຈ່ອຍ ຄືຜອມລົງເນາະ. ຈ່ອຍບໍ່? ຜອມລົງເດ້. ເຈົ້າບໍ່ໄດ້ກິນເຂົ້າບໍ່ຈັກ. ໃຊ້ໝາກສາລີ? ບໍ່ມີ ບໍ່ໄດ້ຂາຍນະ. ບໍ່ໄດ້ຂາຍເລີຍ? ໂດຍ. ເອົາ ເປັນຫຍັງຄືບໍ່ຂາຍ? ເພາະວ່າສາລີຂຶ້ນລາຄາ ອີກຢ່າງກໍຄາວຽກນຳແດ່. ເພາະວ່າອັນອ້າຍຊິເອົາເມືອເມຍນີ້ ເຮັດວຽກຊ່ອຍເຂົາເຈົ້າ. ເອົາເມຍເມືອ? ເອົາເມືອ ເອົາເມຍເມືອເຮືອນ. ເອົາເມຍເມືອເຮືອນ. ແມ່ນ. ດຽວຊິຊ່ອຍວຽກເພິ່ນບາດນີ້. ແມ່ນ ຫາຟືນຫາຫຍັງ. ມື້ໃດ ມື້ໃດ? ມື້ວັນທີ 10 ລະໄປພຸ້ນ ລະວັນທີ 11 ມາພີ້. ອ້າຍຄົນໃດ? ອັນລູກຫຍັງເຂົາເອີ້ນ ອັນພໍ່ຂອງນ້ອງເອີ້ນພໍ່ລາວຫັ້ນນ້າບ່າວ. ອໍ ເປັນນ້ອງຊາຍຂອງແມ່ຂອງພໍ່ຫັ້ນນະ. ພີ່ນ້ອງເອີຍເນາະ. ແມ່ນ ເພິ່ນເອົາເມຍ. ແມ່ນ. ພີ່ນ້ອງເອີຍເນາະ ກະບໍ່ໄດ້ເຮັດຊ້ຳບາດນີ້ ວ່າຊິມາອຸດໜູນໝາກສາລີຊ່ອຍ. ໂອ້ ແລ້ວພີ່ນ້ອງເອີຍເນາະ ຢ່າແຫຼະ ໝາກສາລີຂຶ້ນລາຄາ ອີ່ຫຍັງກໍຂຶ້ນລາຄາເບິດເນາະ. ແມ່ນ. ນ້ຳມັນກໍແພງບາດນີ້ເນາະ. ໄປຂາຍແຕ່ລະລອບເຕີມນ້ຳມັນເທົ່າໃດ? ມື້ໜຶ່ງ ມື້ລະແສນ ເຕີມນ້ຳມັນ. ກຳໄລກໍເບິດເຕີມນ້ຳມັນ ເນາະ. ເບິດນຳເຕີມນ້ຳມັນຫັ້ນກໍບໍ່ແມ່ນງ່າຍ ອັນນີ້ພີ່ນ້ອງເອີຍເນາະ. ສະຫງັດນິ່ງ ຢຸດນິ່ງແລ້ວນີ້ເນາະ. ອັນຮ້ານຄ້າເຮົາເນາະ. ໂດຍ. ໂອ້ ຄວາມຝັນນີ້ຢ່າຊິບໍ່ໄດ້ໄປຕໍ່ແລ້ວບໍ່ຈັກດອກ ອັນນີ້ພີ່ນ້ອງເນາະ. ເສົານີ້ຍັງບໍ່ໄດ້ສັ່ງມາເພີ່ມບໍ່? ໂດຍ. ພີ່ນ້ອງເອີຍ ຂົນເຂົ້າມາຕະລຸ່ມຕະລ່າງໄມ້ກໍຈົນຫ່ຽວຈົນແຕກເບິດແຫຼະເນາະ. ໂອ້ຍ ຢຸດນິ່ງແລ້ວ ຮ້ານຄ້າຮ້ານນ້ອຍຄອຍທາງເຮົາແລ້ວກັນ ບາດນີ້ພີ່ນ້ອງເອີຍເນາະ ມາຫຼິ້ນມາແອ່ນນຳຊື່ໆ ມື້ນີ້ພີ່ນ້ອງເອີຍເນາະ. ດົນແລ້ວບໍ່ໄດ້ເຫັນໜ້າກັນເນາະ. ກໍບໍ່ໄປຫຼິ້ນ ບໍ່ໄປແວະຫາເຮີ້ຍ. ອັນເນາະ ນ້ອງຄາວຽກຕະຫຼອດ ອັນກໍເລີຍບໍ່ໄດ້ຊິໄປບ້ານດົງ. ມາທີມງານຄືມີ ຊ່ວງນີ້ບໍ່ຄ່ອຍໄດ້ມາຫາເລີຍ. ງຽບ ເນາະ ໄປທາງໃດເບິດເດ້ເນາະ. ບໍ່ມີຮອດໝູ່ຊວນຫຼິ້ນນຳ. ທີມງານກໍງຽບ. ເຫງົາບໍ່ ເຫງົາບໍ່ ເປັນຈັ່ງໃດຄວາມຮູ້ສຶກ? ເຫງົາ ເຫງົາເນາະ. ແມ່ນ ແບບເຄີຍຊວນອ້າຍເຂົ້າມາເດ້ ເຄີຍມາຫຼິ້ນ ບັດນັ້ນນະງຽບ ກໍເຫງົາ. ບັດໄປກໍໄປແບບວ່າ ຜ້າງຽບ ບໍ່ມີໃຜເຂົ້າມາເລີຍ ເນາະ. ພີ່ນ້ອງເອີຍເນາະ ນ້ອງຫົວເພິ່ນ ລາວກໍເຫງົາແຫຼະພີ່ນ້ອງເອີຍເນາະ ໄປບັດໄປກໍໄປເບິດຄູ່ຄູ່ຄົນໂລດເນາະ. ແມ່ນ ມິດອິ້ມຊິມແລ້ວກັນບາດນີ້ພີ່ນ້ອງເອີຍ ຍິນແຕ່ສຽງແມງ ວ່າຊິກິນໝາກລະມຸດ ໝາກລະມຸດກໍຈົນຊິເບິດແລ້ວຈຶ່ງເຂົ້າມາ. ເອົ້າ ອັນ ໂອ້ ມັນສຸກແລ້ວບໍ່ນີ້? ສຸກແລ້ວ ເຂົາຈົນ ໝາກລະມຸດຈົນຊິເບິດເບິດແລ້ວ. ເຂົາປິດກິນຕະຫຼອດ. ເອີ ເນາະ ເດັກນ້ອຍເຂົາມາເຕະກະຕໍ ມັນເປັນພັນນ້ອຍເນາະ. ເອົາ ດຽວເບິ່ງອັນ ມັນສຸກແລ້ວອັນນີ້ເນາະ. ແມ່ນ ເຂົາເອົາຄູ່ມື້. ເຮົາຕ້ອງປິດໄວ້ ມ້ວມໄວ້ບໍ່ ຫຼືວ່າເຮົາ ມັນເຫັນມັນສຸກກ່ອນຈັ່ງເອົາ? ບໍ່ ມັນສຸກກ່ອນຈຶ່ງເອົາ. ເຮົາດຽວ ເຮົາເບິ່ງແນວໃດມັນສຸກ ເຮົາເບິ່ງແນວໃດ? ເອົາກັບບີບ. ເອົາບີບເອົາອີກ. ແມ່ນ. ອໍ ຕ້ອງບີບເອົາ ເຮົາດຽວເບິ່ງບໍ່ໄດ້ບໍ່? ເຮົາແບບວ່າເຮົາດຽວເຫັນໝາກມັນຂຸ່ນໆ ອີ່ຫຍັງຊີ້ບໍ່ໄດ້ບໍ່? ເບິ່ງກໍຮູ້. ແບບໝາກມັນສຸກເດ້. ເອີຍ ພີ່ນ້ອງເນາະ ຊຸມເຂົ້າມາຊື່ໆ ມື້ນີ້ກໍຄິດວ່າຊິບໍ່ພໍ້ນ້ອງເພິ່ນເດ້ພີ່ນ້ອງເອີຍເນາະ. ມາ ເພາະວ່າອັນຄົນເສຍໃນບ້ານນີ້ສອງມື້ແລ້ວ ມື້ນີ້ແຫຼະເຂົາມາຟັງ. ອໍ ເພິ່ນ ຄົນ ເອົ້າ ມີຄົນເສຍນຳອີກນຳບ້ານມື້ນີ້? ແມ່ນ ເສຍອັນແຕ່ມື້ຊືນນີ້ເສຍ. ເອົ້າ ຄືເອົາໄວ້ດົນແທ້? ເພາະວ່າເຂົາເຈົ້າຍັງຢາກເອົາໄວ້ເດ້ ແຕ່ວ່າເຂົາເຈົ້າມີ ເຂົາຍັງຢາກເອົາໄວ້. ແບບວ່າ ແບບມີພີ່ນ້ອງຫຼາຍຍັງມາບໍ່ຄົບບໍ່ຫຍັງຊີ້ເນາະ. ແມ່ນ ມາທາງໄກ ພີ່ນ້ອງເຂົາມາແຕ່ຫວຽດເຮົາ. ໂອ້ ບ້ານໄກ ມີຄົນເສຍນຳມື້ນີ້ເນາະ. ປາຊົງປາຊ້າທາງໃດບ້ານເຈົ້າ? ທາງພຸ້ນ. ເອີ ອັນເຮົາໄປທາງໃດເວລາອັນ ໄປທາງພຸ້ນ ທາງນ້ຳເຊ. ເອົາ ເລາະຮິມເຊໄປພຸ້ນເລີຍ. ແມ່ນ. ອໍ ເອີ ບໍ່ເຄີຍເຫັນ ຍັງວ່າຢູ່ພີ່ນ້ອງເອີຍເນາະ ບໍ່ເຄີຍເຫັນອັນວ່າປາຊ້າບ້ານນ້ອງເພິ່ນຈັກເທື່ອ. ເອີ ເຊີຢູ່ຫຼັງບ້ານພຸ້ນເນາະ. ໂດຍ. ກິນເຂົ້າແລ້ວບໍ່ນີ້? ໂອ້ ເພິ່ນຈັ່ງພໍຈັ່ງຫຸ່ນດີເນາະ ດຽວນີ້ເນາະ ບໍ່ກິນເຂົ້າກິນຫຍັງໄດ້ດີໆ ພີ່ນ້ອງເອີຍເນາະ. ເອີ ເຫັນອັນນັ້ນບໍ່? ຄືເຫັນມັນອັນເດ້ງຂຶ້ນໃນເຟສເຈົ້າເນາະ. ວັນເກີດ ມື້ນີ້ເປັນວັນເກີດຂອງນ້ອງ. ເອົ້າ ເອີ ແມ່ນບໍ່ຊະພີ່ນ້ອງເອີຍເນາະ ວັນເກີດບໍ່ມື້ນີ້ນະ? ໂດຍ ວ່າຊິບອກສູ່ອ້າຍ ວ່າຊິໂທບອກສູ່ອ້າຍຕອນແລງວ່າໃຫ້ມາຫຼິ້ນນຳ. ໂອ້ ວັນເກີດມື້ນີ້ພີ່ນ້ອງເອີຍເນາະ ໂດຍ ເພິ່ນເຖົ້າໄປອີກປີໜຶ່ງເລີຍເດ້ນີ້ເນາະ. ໂດຍ ເຖິງຊິບໍ່ມີຫຍັງກໍມາຫຼິ້ນມາແອ່ນນຳ ມາ ຄົບຮອບ ຄົບຮອບເທົ່າໃດນີ້? 19 ປີ. ເອີ ນຶກວ່າອັນເປັນຜູ້ເຖົ້າຜູ້ໂອແລ້ວ ຍັງ 19 ປີຢູ່ບໍ່ຊັ້ນນີ້? ໂອ້ ຊື້ເຄ້ກມາກ້ອນໜຶ່ງ ເພາະບໍ່ມີເງິນ. ເອີ ໂອ້ ເພິ່ນເຖົ້າຂຶ້ນອີກປີໜຶ່ງເດີພີ່ນ້ອງ ເປັນສາວຂຶ້ນອີກປີໜຶ່ງເດີເນາະ. ຄົບຮອບ 19 ປີແລ້ວເນາະ ຖືວ່າພົ້ນຂີດອັນຕະລາຍແລ້ວພີ່ນ້ອງເອີຍເນາະ. 18 19 ນີ້ ຖືວ່າໄປເຮັດວຽກເຮັດງານຫຍັງກະໄດ້ຢູ່ ຝັ່ງໄທເພິ່ນເອົາເບິດບາດນີ້ເນາະ. ໂດຍ. ແຕ່ກີ້ຍັງ ເພິ່ນຍັງຫ້າມຢູ່ ຍັງເປັນເດັກນ້ອຍຢູ່. ເອີຍເນາະ 19 ປີ ເກີດວັນຫຍັງເກາະ? ວັນພະຫັດ. ເກີດວັນພະຫັດ. ແມ່ນ. ໂອ້ ເສຍພີ່ນ້ອງເອີຍ ມາຖືກມື້ໄດ້ຊະມື້ນີ້ເນາະ ມາອັນແຮັບປີເບີດເດໄດ້ຊະນີ້. ເອີ ຊິຕຽມເຮັດຫຍັງກິນ ຈັ່ງຊິວ່າ ຈັ່ງຊິເອີ້ນໝູ່ອ້າຍມານີ້? ວ່າຊິເຮັດເສສວນເນາະ. ຮະ? ກິນເສສວນ. ເສສວນ. ໂດຍ. ໂອ້ ບໍ່ມີເງິນ. ຊ່ວງໃດ ຊ່ວງໃດ ຊ່ວງໃດ? ອ່ະ ເວລາໃດ? ປະມານຕອນແລງ ປະມານ 6 ໂມງ 7 ໂມງວ່ານັ້ນແຫຼະ. ພໍດີອັນຖ້າໝູ່ຄູ່ມາ ເຂົາມາຫຼິ້ນນຳ. ໂອ້ ກະບອກໝູ່ບອກຄູ່ຢູ່ເນາະ. ໂດຍ. ມາກິນຢູ່ເຮືອນນີ້. ໂດຍ. ຄືຊິບໍ່ມີຫຍັງກໍມາຫຼິ້ນນຳຊື່ໆ ບອກໝູ່. ບອກເດີ ອັນທັກຫາແຕ່ລະຄົນເດີຊະເດີ. ໂດຍ ເນາະ. ມີຜູ້ໃດແດ່? ບ່າວບຸນເມືອແລ້ວ. ບ່າວບຸນ ບ່າວບຸນສາລະວັນນະ. ແມ່ນ. ອໍ ລາວເມືອວານນີ້. ຂຶ້ນມາ ວ່າຈັນຫາຂຶ້ນມາມື້ນີ້ ມື້ວ່າຄືນນີ້ພີ່ນ້ອງເອີຍ. ບ່າວບຸນເພິ່ນກັບ ຂີ່ລົດສາຍທາງບໍ່ເມືອເນາະ. ອາຈານລາວນີ້ ອາຈານລາວຍັງຢູ່. ໂດຍ ເນາະ. ຖ້າສະອາຍກັບໄປລະ ຝາກບອກທີມງານນຳເດີວ່ານ້ອງບອກໃຫ້ມາຫຼິ້ນນຳມື້ແລງ. ອໍ ເອົາບອກຜ່ານອັນນີ້ແຫຼະນີ້ ບອກຜ່ານອັນຄລິບກໍໄດ້. ອັນຊິບອກອັນທີມງານໝົດທຸກຄົນເດີ ມາຫຼິ້ນນຳນ້ອງເດີ ມື້ແລງອັນເປັນວັນເກີດຂອງນ້ອງ. ເຖິງຊິບໍ່ໄດ້ກິນຫຍັງ ແຕ່ກໍມາຫຼິ້ນນຳນ້ອງຊື່ໆ. ໂອ້ ສະພີ່ນ້ອງເອີຍເນາະ ມາຫຼິ້ນມ່ວນ. ບໍ່ໄດ້ຮູ້ໄດ໋ນີ້ພີ່ນ້ອງເອີຍເນາະ ກໍເຫັນໃນ ເຟສ. ຖ້າສະອາຍບໍ່ມາກໍບໍ່ມ່ວນຄືກັນ ເນາະ. ເຫງົາເນາະຊ່ວງນີ້ເນາະ. ໂດຍ ໄປທາງໃດເບິດເດ້ເນາະ ໄປພຸ້ນພີ່ນ້ອງເອີຍເນາະ ບ້ານກະດັບພຸ້ນເນາະ ຈົນ FC ເພິ່ນຈົນ ບໍ່ເຫັນດົນແລ້ວອະ. ທີມງານໄປໃສເດ້ ຄືບໍ່ມາຫາກັນເລີຍ ເອີຍເນາະ ງຽບໄປເລີຍ ບັດໄປກະຕິເນາະ. ຊິແລະ ອ້າຍບອກຢູ່ເດ້ຕະກີ້ພີ່ນ້ອງເອີຍເນາະ ຄຳວ່າເຮືອນຊານບ້ານຊ່ອງຂອງນ້ອງ ແບບວ່າເສັດສົມບູນເນາະ. ກະພວກອ້າຍກະຊິບໍ່ຄ່ອຍໄດ້ແວະວຽນເຂົ້າມາພີ່ນ້ອງເອີຍ ເພາະວ່າຕ້ອງໄດ້ໄປຂົນຂວາຍຫາທາງອື່ນຕໍ່ເນາະ. ເຖິງຊິໄປໃສມາໃສ ຢາກເຂົ້າຢາກນຳກໍເຂົ້າມາຫາໄດ້ ເຂົ້າມາກິນນຳ ຍິນດີຕ້ອນຮັບສະເໝີເນາະ. ໂດຍ ບໍ່ເຄີຍລືມບຸນຄຸນຂອງພວກອ້າຍ. ພີ່ນ້ອງເອີຍເນາະ ມື້ນີ້ວັນຄ້າຍວັນເກີດຂອງລາວເດ້ນີ້ພີ່ນ້ອງເອີຍ. ໂອ້ ເຮັດດີໄດ້ເດ້ບາດນີ້ພີ່ນ້ອງເອີຍເນາະ. ບໍ່ໄດ້ກະບໍ່ໄດ້ກຽມຫຍັງມາຊ້ຳໄດ໋ນີ້. ມີເຄ້ກຢູ່ ມີເຄ້ກອັນ ມີເຄ້ກຂະໜົມຢູ່ ເບິ່ງກ່ອນນະ ເພິ່ນເອົາເຄ້ກຂະໜົມມາໃຫ້ກ່ອນ. ໂອ້ຍ ພີ່ນ້ອງເອີຍເນາະ ມາຜູ້ດຽວເນາະ ທາງແມ່ນ້ອງເຊີເພິ່ນກະບໍ່ສະບາຍຊ້ຳພີ່ນ້ອງເອີຍເນາະ ຈັກວ່າຊິໄດ້ຫວນຄືນກັບຊ້ຳບໍ່ຈັກເດ້ເນາະ. ຟັງເບິ່ງອາການຂອງແມ່ນ້ອງເຊີເພິ່ນກ່ອນເນາະ. ຖ້າແມ່ນ້ອງເຊີເພິ່ນຍັງບໍ່ດີກະຊິໄດ້ຫວນຄືນກັບແລ້ວມື້ນີ້ພີ່ນ້ອງເນາະ. ໂອ້ຍເນາະ ກະມື້ແລງພຸ້ນແຫຼະ ຊິເຂົ້າມາໃໝ່ອີກເນາະ. ໂດຍ ເປັນວັນເກີດຂອງນ້ອງຫົວເພິ່ນເດີມື້ນີ້ພີ່ນ້ອງເອີຍ ສຸກຄົບຮອບ 19 ປີເນາະ. ເມື່ອກີ້ນີ້ເອື້ອຍໂທມາ ລາວຊື້ເຄ້ກ ລາວຢູ່ສະຫວັນ ລາວຊື້ເຄ້ກມາ ລາວກໍໂທມາໃຫ້ເປົ່າເຄ້ກ ລາວກໍໄຫ້ ຄັ້ງແລກໃນຊີວິດທີ່ໄດ້ເປົ່າເຄ້ກທີ່ຈັດວັນເກີດ. ບໍ່ເຄີຍເປົ່າເຄ້ກຈັກເທື່ອບໍ່ຊັ້ນ? ເອົ້າ ຕັ້ງແຕ່ເກີດມາບໍ່ເຄີຍເປົ່າເຄ້ກ. ອີ່ຫຼີບໍ່? ບໍ່ໄດ້ຕົວະບໍ່ນີ້? ແມ່ນອີ່ຫຼີ. ເອົ້າ ແຕ່ເກົ່າບໍ່ໄດ້ກິນວັນກົງວັນເກີດບໍ່ຊັ້ນ? ບໍ່ໄດ້ຈັດບໍ່? ບໍ່. ເອົາ ອັນເອື້ອຍມາແຕ່ໃສ? ເພິ່ນໂທເອົາບໍ່? ເພິ່ນ ບໍ່ ເອື້ອຍໃນບ້ານນີ້ ເອື້ອຍເຕງ ລາວໄປເຮັດວຽກເດ້ ເຮັດວຽກຢູ່ສະຫວັນ. ອໍ ອັນສາວເຕງນີ້. ແມ່ນ ແລ້ວກໍຮູ້ວ່າວັນເກີດນ້ອງມື້ນີ້ ແລ້ວລາວໄປຊື້ເຄ້ກ ແລ້ວກໍໂທມາ ໂທມາໃຫ້ເປົ່າທາງອັນ ໂທລະສັບ ທາງໂທລະສັບເອົາ. ໂດຍ ຕາຍແລ້ວນີ້ພີ່ນ້ອງເອີຍ ຕາຍ ຕາຍ ຕາຍເນາະ. ເອົາ ພີ່ນ້ອງເອີຍ ດຽວຊິເຂົ້າມາຮ່ວມວັນເກີດນຳອີກຊະພີ່ນ້ອງເອີຍ. ບ່າວຈັນບໍ່ໄດ້ກຽມຫຍັງມາຊ້ຳເນາະ. ດຽວຊິຊວນໝູ່ຊວນພວກມາໃໝ່ເດີຊະເດີ. ໂດຍ ເນາະ ເພິ່ນຊິມີການກິນເສສວນເນາະ ເປັນການຈັດວັນເກີດຄັ້ງແລກເນາະ ໃນຮອບ 19 ປີເນາະ. ໂດຍ ຄັ້ງແລກໃນຊີວິດ. ເວົ້າຄືຊິໄຫ້ຊິຫຍັງ ບໍ່ ເປັນຈັ່ງໃດ ຕື່ນຕັນບໍ່? ແບບດີໃຈ. ໂອ້ ພີ່ນ້ອງເອີຍເນາະ. ດຽວຊິຊວນທີມງານເນາະ ບ່າວລາວ ແລ້ວກະບ່າວເຮີມ ແລ້ວກະບ່າວຍາວເນາະ. ໂດຍ ບ່າວຕູນ ແລ້ວກະບ່າວຕູນ ບ່າວໄລນະ ຢູ່ໃນຫັ້ນພີ່ນ້ອງເອີຍ. ບ່າວບຸນບ້ານປ່າເນາະ ກະມາຮ່ວມວັນເກີດນຳນ້ອງເພິ່ນດ້ວຍກັນເນາະ. ໂອ້ຍ ບໍ່ໄດ້ຊື້ເຄ້ກວັນເກີດມາຊ້ຳ ຊື້ແຕ່ເຄ້ກຂະໜົມມາໃຫ້ເນາະ. ບໍ່ເປັນຫຍັງ ເປົ່າກ່ອນໝູ່ກ່ອນພວກຊະ ພີ່ນ້ອງເອີຍ ບໍ່ມີທຽນເນາະ. ເອົາ Happy Birthday ເດີ. ໂດຍ ຂອບໃຈຫຼາຍໆ. ພີ່ນ້ອງເອີຍເນາະ ເອົາເນາະ ມາຢ້ຽມມາຢາມ ວ່າຊິມາອຸດໜູນໝາກສາລີຊ່ອຍ ບັດມາເປົ່າເຄ້ກວັນເກີດຊ້ຳແລ້ວ ອັນນີ້ພີ່ນ້ອງເອີຍເນາະ. ເນາະ ອັນວ່າຮ້ານກະຕ້ອງສະຫງັດນິ່ງ ຢຸດນິ່ງກ່ອນເນາະ. ໂດຍ ເພາະວ່າບໍ່ມີງົບເພີ່ມເຕີມເນາະ ຖ້າໃຫ້ນ້ອງຈັນເພິ່ນເງິນອອກກ່ອນ. ລາວໄດ້ເງິນຢູ່ບໍ່ນ້ອງຈັນເນາະ? ອັນຄ່າລາວໄປນີ້ລາວຝາກມາຢູ່ບໍ່? ມື້ນັ້ນລາວຝາກມາ 3 ລ້ານ. ແລ້ວຕອນນີ້ລາວກໍບໍ່ສະບາຍ ລາວເປັນນິ້ວ ລາວວ່າ ເອົ້າ ອັນຖ້າເອົາເງິນເດືອນ ລາວວ່າຊິກັບບ້ານມາຮັກສາ ມາເມືອບ້ານ ແລ້ວກໍຊິມາປິ່ນປົວຂ້ອຍ. ເປັນນິ້ວ? ແມ່ນ. ເອົ້າ ເປັນນິ້ວໝາກໄຂ່ຫຼັງອັກເສບ. ອໍ ລາວເປັນມາແຕ່ດົນແລ້ວ ລາວເປັນແລ້ວກໍກິນຢາ ໄປກວດແລ້ວໝໍວາງຢາໃຫ້ ແລ້ວກໍເຊົາ. ບັດນີ້ລະມາເຮັດວຽກ ເຮັດວຽກນີ້ກໍນັ່ງຕະຫຼອດຫັ້ນ ແບບບໍ່ໄດ້ພັກຫັ້ນນະ ມັນກໍເລີຍເປັນອີກ ມັນກໍເລີຍກຳເລີບບາດນີ້. ແມ່ນ. ອໍ ນິ້ວໄຂ່ຫຼັງອັກເສບນີ້ກໍຄ້າຍໆຂອງບ່າວຈັນນີ້ແຫຼະ ອ້າຍກໍເຄີຍເປັນເດ້ນີ້ເນາະ ແຕ່ກ່ອນ ມັນຊິມີນິ້ວຢູ່ໃນຫັ້ນແຫຼະ ມັນຕັນເນາະ ມັນຕັນທໍ່ ແລ້ວກະມັນຊິເຮັດໃຫ້ນ້ຳອັ່ງ ມັນກະຊິເຮັດໃຫ້ເຮົາເຈັບ. ຂ້າງໃດ ມັນເປັນຂ້າງໜຶ່ງບໍ່? ບໍ່ຮູ້ຄືກັນ. ໂອ້ຍ ສະພີ່ນ້ອງ ນ້ອງເພິ່ນໄປສູ່ວຽກສູ່ງານກະບໍ່ ສຸຂະພາບບໍ່ດີຊ້ຳເນາະ. ເພິ່ນກະວ່າຊິໄດ້ເງິນອີກຈັກຮອບແຫຼະ ຊິມາຊິບໍ່? ແມ່ນ ຖ້າເອົາເງິນເດືອນວັນທີ 15 ນີ້ ລາວວ່າຊິມາ. ລາວວ່າຊິເມືອກວດກ່ອນ ມາຫາກວດ ມາອັນປິ່ນປົວກ່ອນເນາະ. ໂດຍ. ຢູ່ຄລີນິກໝູ່ບ້ານອ້າຍພຸ້ນເດີ ຄຳວ່ານັ້ນ. ໂດຍ. ຄຳຊຸມເຈົ້າອັນ ພໍມີເງິນມີຫຍັງກະລົງໄປຕວດເບິ່ງ ອັນມັນຊິມີຄລີນິກອ້າຍເຄີຍໄປເນາະ ຄລີນິກທ່ານໝໍບຸນໂຮມ. ໂດຍ. ຢູ່ເຊໂນເນາະ ເພິ່ນຕວດແລ້ວກະເພິ່ນວາງຢາໃຫ້ ຖືວ່າດີໄດ໋ເນາະ. ຕາມທີ່ບ່າວຈັນກະຖືວ່ານິ້ວອອກເນາະ ນິ້ວອອກແລ້ວກະອາການກະບໍ່ໄດ້ຄ່ອຍເຈັບມາເລີຍພີ່ນ້ອງ. ແຕ່ກ່ອນນີ້ເຈັບຕະຫຼອດ ນອນກາງຄືນນີ້ ເວລາເຮົານອນນີ້ມັນຊິມັກເຈັບກາງຄືນ ເພາະວ່າກາງຄືນນັ້ນເຮົາຈະບໍ່ໄດ້ຍ່ຽວເນາະ. ເວົ້າຂໍໂທດນຳພີ່ນ້ອງ ເຮົາຈະບໍ່ໄດ້ເຂົ້າຫ້ອງນ້ຳ ແລ້ວນ້ຳມັນຈະຂັງຢູ່ໃນຫັ້ນນະ ມັນກະຍຶງຂຶ້ນ ຍຶງຂຶ້ນ ແລ້ວກະເຈັບເນາະ. ໂດຍ. ພໍນິ້ວອອກແລ້ວກະມັນກະເຊົາເລີຍ ກິນເຫຼົ້າກິນເບຍໄດ້ປົກກະຕິ. ທາງບ່າວຈັນກະຖືວ່າປີໜຶ່ງເດ້ນີ້ ຜ່ານມາເນາະ ປີປາຍແລ້ວເນາະ ບໍ່ໄດ້ມີອາການອີກເລີຍເນາະ. ແຕ່ກ່ອນ ໂອ້ ເຈັບຕະຫຼອດ. ນີ້ກໍຄືກັນ. ຕອນນັ້ນລະກິນຢາ ໝໍວາງຢາໃຫ້ລະເຊົາ ບໍ່ໄດ້ເຈັບ. ແບບເວລາເຮົາເຮັດວຽກໜັກແລ້ວມັນອັນນັ້ນຄືນ ມັນເປັນຄືນ. ແມ່ນ ຖ້າເຮົາຫາບແນວໜັກໆນີ້ເຈັບໂລດເນາະ. ແມ່ນ. ອັນນີ້ບ່າວຈັນເຄີຍເປັນຢູ່ພີ່ນ້ອງເອີຍເນາະ ກໍເຄີຍຖືກກັບຕົວເອງມາຢູ່. ອັນນີ້ເຮັດວຽກກໍບໍ່ໄດ້ໜັກ ແຕ່ວ່າເຮົານັ່ງຕະຫຼອດເນາະ ບໍ່ ແບບບໍ່ຄ່ອຍໄດ້ໄປໃສຫັ້ນນະ ນັ່ງເບິດ. ລາວເຮັດຫຍັງອັນນັ້ນ ລາວຄືນັ່ງຕະຫຼອດ? ແບບອັນແພັກເຄື່ອງຫັ້ນນະ ແພັກເຄື່ອງໃຫ້ລູກຄ້າ. ອໍ ແພັກເຄື່ອງອອນລາຍຫຍັງຊີ້? ແມ່ນ. ໂອ້ ຂາຍດີປານນັ້ນບໍ່ ສະຮ້ານເພິ່ນເນາະ? ເພິ່ນຂາຍກ່ຽວກັບຫຍັງອັນນີ້ເນາະ? ເສື້ອຜ້າ ກະປອກກະເປົານີ້ແຫຼະ. ແລ້ວກໍ ໄດ້ສົດໄດ້ຫຍັງຂາຍຊີ້ບໍ່? ແມ່ນແຫຼະ ກະສ້ອຍຄໍມີຫຍັງ. ໂອ້ ໂອ້ ໂອເຄ ເຮົາເຫັນແມ່ນ້ອງເຊີເພິ່ນສັ່ງມາເລື້ອຍຢູ່ພີ່ນ້ອງ ຊິແມ່ນອັນ ອາດຈະວ່າຖືກເພຈດຽວກັນໄປຈັກເນາະ ອັນເປັນພວກເສື້ອຜ້າ ແລ້ວກະສາຍຄໍເນາະ. ສ້ອຍຄໍສ້ອຍຫຍັງນີ້ນະ ແລ້ວກະກະປອກກະເປົາ. ພີ່ນ້ອງເອີຍ ເອີຍ ງຽບເຫງົາເນາະ ຕູ້ແມ່ເພິ່ນກະອັນໄປທາງໃດແລ້ວກີ້ນີ້ພີ່ນ້ອງເອີຍ? ໄປຟັງອັນ ໄປສົ່ງອັນ ແມ່ນຫຍັງ ສະການບໍ່ເອີ້ນ. ໄປຟັງ ອັນ ເອົ້າ ອີກຈັກໜ້ອຍນີ້ບໍ່ ໄປລວມອັນ ອັນນີ້ບໍ່ ລວມອັນນັ້ນແຫຼະເນາະ ໄປອັນເຮືອນດີເນາະ ເພິ່ນເອີ້ນເນາະ. ແມ່ນ. ໄປເຮືອນດີ ບ້ານອ້າຍເອີ້ນເຮືອນດີ ບ້ານຊຸມເຈົ້າເອີ້ນນີ້ໄດ້ຊະ ຄືກັນບໍ່? ພາສານ້ອງ ເປາະຈຸດົງກວຍກະໄຈ. ອໍ ເປາະຈຸດົງ ເປາະຈຸດົງກວຍກະໄຈ. ອໍ ແປວ່າໄປເຮືອນຄົນຕາຍ. ແມ່ນ. ມັນຄ້າຍໆກັບອັນແກງໜໍ່ໄມ້ເນາະ ອີ່ຫຍັງກໍກະຈິດອະບັງນັ້ນກະ ແມ່ນບໍ່? ກະເຈນະບັງ. ກະຄ້າຍໆຢູ່ເນາະ. ຂ້ອຍມີແຕ່ມັກເອີ້ນອັນດຽວກັນຊ້ຳເດ້ພີ່ນ້ອງເອີຍເນາະ. ອ້າຍ ສະພີ່ນ້ອງເອີຍ ຊິໄດ້ແລ່ນໄປຊື້ເຄ້ກວັນເກີດໃຫ້ບໍ່ຊັ້ນເນາະ ອັນນີ້ເນາະ. ບໍ່ມີຫຍັງກະມາໄດ້ຕິເນາະ? ມາໄດ້. ຊັ້ນເນາະ ພີ່ນ້ອງເອີຍເນາະ. ເອົາ ຊ່ວງຄ່ຳໆ ຊ່ວງໃດ ຊ່ວງປະມານຈັກໂມງ? 6 ໂມງ 7 ໂມງ ປະມານນັ້ນແຫຼະ. ຊ່ວງແບບວ່າໝູ່ຄູ່ເລີກວຽກງານເນາະ. ແມ່ນ. ວັນເກີດເດີພີ່ນ້ອງເດີ ມື້ນີ້ເກີດນ້ອງຫົວເພິ່ນເປັນສາວເຕັມໂຕເລີຍເດີເນາະ. ສາວລູກໜຶ່ງ. ເປັນຈັ່ງໃດໄດ້ຊັ້ນ ເວົ້າເລື່ອງລູກເນາະ ນີ້ແບບບໍ່ໄດ້ຂ່າວໆລາວເລີຍບໍ່? ບໍ່ໄດ້ເມືອຢ້ຽມເມືອຫຍັງບໍ່? ໄປຢ້ຽມຢູ່ ໄປຢ້ຽມຕອນນັ້ນ. ໄປຢ້ຽມລາວນີ້ເດີເນາະ. ຢູ່ ຕອນນີ້ລາວບໍ່ໄດ້ຢ້ານແລ້ວ. ລາວໃຫຍ່ນີ້ເດ້ເນາະ. ໂດຍ ເປັນ ໂອ້ ຊິເປັນສາວໄດ້ຈັກປີແລ້ວ? ມັນ 3 ປີແລ້ວ. ນ້ອງເປັນນ້ອງຂອງອັນລູກບ່າວຈັນໜ້ອຍໜຶ່ງຊະພີ່ນ້ອງເອີຍ. ລູກບ່າວຈັນ 4 ປີປາຍເນາະ ກະເກືອບໆສ່ຳໆກັນເນາະ. ເຂົ້າອັນສັກໜ້ອຍເພິ່ນກະສົ່ງເຂົ້າໂຮງຮຽນໄດ້ນີ້ເນາະ. ພໍ່ເພິ່ນເອົາຜູ້ໃໝ່ແລ້ວບໍ່? ຍັງ. ຍັງຢາກກັນໃຫ້ດິນໃຫ້ຫົວກ່ອນຊະພີ່ນ້ອງເອີຍເນາະ ເພາະວ່າເອົາກັນໄດ້ຈັກປີກໍ ຜົວເຈົ້າຈັກປີຕະກີ້? ຕະກີ້ອັນຕອນນ້ອງເອົາຫັ້ນລາວ 20 ປີ. ໂອ້ ເປັນຜູ້ໃຫຍ່ແລ້ວຊັ້ນລາວເນາະ. ແມ່ນ ແຕ່ເຈົ້ານີ້ 11 ເນາະ. 15. ເວົ້າຫຍອກ ເອົາຜົວແຕ່ 15 ປີພີ່ນ້ອງເອີຍເນາະ. ປັດຈຸບັນ 19 ແລ້ວເດ້ ຍັງບໍ່ໄດ້ເອົາຄູ່ເອົາຄອງອີກເນາະ ເພາະວ່າເຄີຍມີປະສົບການນີ້ເດ້ເນາະ ກໍເລີຍຢູ່ເປັນໂສດກ່ອນພີ່ນ້ອງເອີຍເນາະ. ແຕ່ວ່າແອບມີໄດ້ບໍ່ຈັກ ແຕ່ວ່າມື້ແລງນີ້ພໍ້ບໍ່ຈັກ ມື້ແລງມີ ບໍ່ ມີແຕ່ ຄົນຮັກມາ ອັນວ່າເປົ່າເຄ້ກໃຫ້ບໍ່ຈັກ? ບໍ່ ມີແຕ່ໝູ່ຄູ່ ແຕ່ໝູ່ກັນ ມີແຕ່ອ້າຍນ້ອງຄົນໃນບ້ານນີ້ແຫຼະ. ໂອ້ ລົມບາດນີ້ພີ່ນ້ອງເອີຍ ໂອ້ ລົມເຢັນ ລົມເຢັນ. ເນາະ ມີແຕ່ອັນນ່າໝູ່ຄູ່ຄົນຮັກຄົນແພງກັນນຳບ້ານນຳເມືອງນີ້ຊື່ໆເນາະ. ແມ່ນ. ໂອ້ຍ ພີ່ນ້ອງເອີຍເນາະ ອັນນ່າຮ້ານຄ້າລາວກໍຈັກວ່າເສົາຊິດອກພຸ້ນບໍ່ຈັກເດ້ບາດນີ້ ຈັ່ງຊິໄດ້ຮ້ານຄ້ານີ້ເນາະ. ອັນບອກເພິ່ນມື້ນັ້ນເພິ່ນວ່າເທົ່າໃດກໍ ອັນຄ່າສ້າງນີ້? 20 ລ້ານ ແລ້ວບັດນັ້ນເຂົາຫຼຸດອີກ ເຂົາວ່າ 18 ລ້ານອີກ. ເພາະວ່າຍັງບໍ່ມີເງິນ. ຂະໜາດເທົ່າໃດເພິ່ນບອກມື້ນັ້ນນະເນາະ? ເພິ່ນເຮັດອັນນ່າຊົງໂມເດີນເນາະ. ໂດຍ ຂະໜາດ 5 ຄູນ 4 ອັນບ່າວຕູນກັບບ່າວລາວວ່າເອົາ 4 ຄູນ 7 ບໍ່ 4 ຄູນ 8 ບໍ່. 4 ຄູນ 7 20 ລ້ານເນາະ ໜັກໄດ໋ພີ່ນ້ອງເອີຍ. ຊິສ່ຳກັບເຮືອນຂອງນ້ອງຮົວໄດ້ເດ້ ອັນນ້ອງບຸດເນາະ. ເຮືອນນ້ອງບຸດກະ 22 ກະຊິປະມານສ່ຳເຮືອນເປັນຫຼັງໃຫຍ່ໄດ໋ພີ່ນ້ອງ. ແຕ່ວ່າໂຕນີ້ມັນຊິເປັນງານປູນເນາະ ງານປູນ ງານສາບ ງານອັນນັ້ນ ແບບວ່າ 20 ລ້ານນີ້ພ້ອມເຂົ້າໄປຄ້າໄປຂາຍເລີຍບໍ່? ແມ່ນ ເຂົາເຮັດແລ້ວເລີຍ ເທພື້ນ ແລ້ວກະກໍ່ຂຶ້ນ ແລ້ວກະມຸງຫຼັງຄາໃຫ້. ແຕ່ວ່າບໍ່ໄດ້ ບໍ່ໄດ້ສາບ. ແມ່ນ. ໂອ້ 20 ລ້ານສາບເບິດເລີຍ ໄຄຢູ່ພີ່ນ້ອງເອີຍເນາະ. 4 ຄູນ 7 ເບິດ 18 ລ້ານເນາະ. ແຕ່ວ່າເພິ່ນຫຼຸດໄດ້ຢູ່ເນາະ. ແຕ່ກໍພໍເຮັດຢູ່ດອກ ມັນງານຍາກເດ້ ງານສາບ ງານກໍ່ ມັນບໍ່ໄດ້ຄືງານໄມ້ເດ້ພີ່ນ້ອງເອີຍເນາະ. ແຕ່ວ່າ ໂອ້ ເງິນ 17 18 ລ້ານເນາະ ຍັງສະຫງັກກ່ອນບໍ່ ບັດນີ້ເນາະ ລໍກ່ອນ ຊິບໍ່ໄດ້ເງິນຄ່າດອງພຸ້ນບໍ່ຈັກ ຈຶ່ງຊິໄດ້ເປີດນີ້. ຄຳສົມມຸດວ່າເອົາຜົວນີ້ກໍຊິໄປນຳຜົວບໍ່ ຫຼືວ່າຊິມາ? ບໍ່ ຢູ່ນຳແມ່. ຊິມາລ້ຽງແມ່ເນາະ. ໂດຍ. ເຂົາຊິຍອມຢູ່ບໍ່ຜູ້ບ່າວ? ຜູ້ໃດບໍ່ຢູ່ນຳເຮົາແລ້ວກະຍາກ. ເອົ້າ ພີ່ນ້ອງເອີຍ ຕາຍຄັກບາດນີ້ ຍາກແລ້ວ ຢູ່ຄົນຢູ່ເຂດນີ້ຊ້ຳ ຕ້ອງລົງໄປຫາເອົາເຂດແຖວບ້ານອ້າຍພຸ້ນແຫຼະ ແຖວສະຫວັນບໍ່ ແຖວ ບໍ່ ແຖວນີ້ມັນກໍເປັນບາງຄົນ. ບາງຄົນນັ້ນເຂົາກໍມາຢູ່ນຳເຮົາ ເນາະ ກໍມາໄດ້ເນາະ. ແມ່ນ. ຢ້ານວ່າເປັນ ຄືອັນໝູ່ນ້ອງຜູ້ນີ້ເດ້ ຜົວລາວມາຢູ່ນຳລາວ. ອໍ ແຕ່ງແລ້ວແຕ່ວ່າມາຢູ່ນຳລາວ. ໄດ້ຄືກັນຢູ່ເນາະ. ໄດ້ ເປັນບາງຄົນ. ມັນກໍເວົ້າກັນໄດ້ຢູ່ກັບການນັ້ນ ເພິ່ງພໍໃຈຂອງສອງຝ່າຍເນາະ. ແມ່ນ. ຖ້າຝ່າຍໃດເພິ່ນບໍ່ຢາກເມືອພຸ້ນກໍໄດ້ຄືກັນ ຫາກຊິແມ່ນຄວາມນ້ອງເພິ່ນເວົ້າຢູ່ດອກພີ່ນ້ອງ ແຕ່ບາງຄົນຄືວ່າເນາະ ເຄັ່ງຄັດແທ້ບໍ່ໄດ້ວ່າຊັ້ນ ຕ້ອງເມືອຢ່າງດຽວ. ກໍແລ້ວແຕ່ຄວາມຕົກລົງກັນເນາະ ຄວາມຮັກວ່າຊັ້ນຊະ. ໂອ້ຍ ຈັກປີເດ້ບາດນີ້ຊິເອົານີ້ພີ່ນ້ອງເອີຍເນາະ ຢາກມາກິນງານດອງເດ້ ບໍ່ໄດ້ຢາກມາແຕ່ວັນເກີດເດ້ ຢາກມາງານດອງເດ້ບາດນີ້. ບໍ່ມີຄົນ ຍັງໂສດຢູ່. ໂດຍ. ໂອ້ຍ ພີ່ນ້ອງເອີຍເນາະ 4 ປີເດ້ນີ້ເນາະ ຕັ້ງແຕ່ ໃຜຊິມາມັກຜູ້ສາວອັນແມ່ຮ້າງ. ເອົາ ບໍ່ບອກເດີ ເຮົາກໍບໍ່ບອກເດີເວົ້າ. ເອົາ ບໍ່ບອກ ບັດເຂົາຮູ້ທີຫຼັງ ເຂົາກໍເສຍໃຈ ເຂົາກໍຮູ້ສຶກຜິດນະ. ເຮົາຕ້ອງບອກບໍ່? ບອກ. ເຂົາຮັບເຮົາໄດ້ກໍໄປຕໍ່ ຖ້າຮັບບໍ່ໄດ້ກໍຢ່າ. ແບບສົມມຸດວ່າມີຜູ້ບ່າວມາທັກມາຈີບມາຫຍັງ ກໍບອກເຂົາແລ້ວບໍ່ເຈົ້ານະ? ແມ່ນ ບອກ. ຂ້ອຍເຄີຍມີປະຫວັດມາກ່ອນໃດ໋. ແບບເຂົາລົມນຳຊື່ໆກໍບໍ່ໄດ້ບອກ ແຕ່ວ່າແບບເຂົາຄິດວ່າຊິມັກເຮົາ ແບບວ່າຈິງຈັງຊີ້ເນາະ. ແມ່ນ. ເຮົາກໍຕ້ອງບອກແມ່ນບໍ່? ແມ່ນ ບອກ. ແບບເຮົາບໍ່ຢາກຜິດຫວັງທີຫຼັງ. ເຮົາບໍ່ຢາກໃຫ້ເຂົາເສຍໃຈນະເນາະ. ຖ້າເຂົາ ເຮົາກໍຄືກັນ ບາດເຂົາຮູ້ທີຫຼັງເຂົາຮັກເຮົາ ເຮົາແບບເຮົາຮູ້ສຶກດີຕໍ່ເຂົາແລ້ວເດ້. ບັດນັ້ນເຮົາມາເສຍໃຈ. ເຮົາຕ້ອງບອກກັນ ເຮົາຕ້ອງບອກແຕ່ແລກເນາະ. ແມ່ນ. ຖ້າວ່າ ຄຸຍກັນແບບວ່າດິນໆນີ້ກໍບໍ່ບອກເນາະ. ແມ່ນ. ຖ້າວ່າແບບຈິງຈັງຢາກຈີບກັນອີ່ຫຼີອີ່ຫຼໍ ແລ້ວກໍເຮົາກໍຕ້ອງບອກເຂົາເນາະ. ຖ້າວ່າເຂົາຮັບເຮົາໄດ້ກໍໄປກັນຕໍ່ ແຕ່ວ່າຮັບບໍ່ໄດ້ແລ້ວກໍເຂົາຫາຜູ້ໃໝ່ ເຮົາກໍຫາຜູ້ໃໝ່. ຫາຄົນທີ່ຮັບເຮົາໄດ້. ເນາະ ໂອ້ ສະພີ່ນ້ອງເອີຍເນາະ ກໍດີແລ້ວເນາະ ບໍ່ຕົວະເພິ່ນ. ເນາະ ກໍບອກແລ້ວແຫຼະ ມັນບໍ່ໄດ້ເປັນເລື່ອງອັນນັ້ນເດ້ພີ່ນ້ອງເອີຍເນາະ. ບໍ່ແມ່ນວ່າເຮົາມີແຕ່ເຮົາຜູ້ດຽວ ມັນມີຫຼາຍຄົນ. ແມ່ນ ແຕ່ທາງອັນເວົ້າ ຂໍໂທດພີ່ນ້ອງເອີຍເນາະ ອັນນີ້ເວົ້າເຖິງເລື່ອງແມ່ໜ້ອຍໜຶ່ງ ແມ່ວັນຈັນນີ້ກໍເຄີຍ ອັນນັ້ນຄືກັນເນາະ ເພິ່ນກໍເຄີຍອັນເປັນແມ່ຮ້າງລູກໜຶ່ງຄືກັນເດ້ ອັນແມ່ຕຸ້ຍຂອງອັນວັນຈັນນີ້ເນາະ. ແຕ່ກ່ອນເພິ່ນກໍມີລູກສາວ ແຕ່ວ່າລູກສາວໃຫຍ່ເຕີບແລ້ວ ແຕ່ວ່າແຕ່ຄົນແຕ່ກີ້ເນາະ ແບບວ່າເພິ່ນປ່ວຍເພິ່ນຫຍັງແຫຼະ ມັນໄປຫາແພດຫາໝໍຍາກຫັ້ນນະ ແລ້ວລາວກໍເສຍພີ່ນ້ອງເອີຍເນາະ. ອັນເອື້ອຍຂອງບ່າວຈັນນີ້ເສຍເນາະ ເປັນລູກຜູ້ຍິງ ແລ້ວຈາກຫັ້ນມາເພິ່ນກໍປະກັບຜົວ ແລ້ວຈັ່ງມາພໍ້ກັບພໍ່ຂອງບ່າວຈັນນີ້ເນາະ. ປັດຈຸບັນນີ້ກໍແມ່ເພິ່ນກໍຢ່າແລ້ວວ່າຊັ້ນຊະເນາະ ເລື່ອງລູກເລື່ອງຜົວນີ້ຢູ່ນຳລູກນຳເຕົ້າແລ້ວພີ່ນ້ອງເອີຍ. ໄປຢ້ຽມຢູ່ບໍ່ພໍ່ ໄປເປັນທີ່ໃດ? ບໍ່ໄດ້ໄປຢ້ຽມແຕ່ດົນແລ້ວ ໄປແຕ່ຕອນນັ້ນ ຕອນໄປສົ່ງເຂົ້າໃຫ້ເພິ່ນນະ. ຕອນນີ້ບໍ່ໄດ້ໄປແລ້ວ ບໍ່ມີເງິນ. ມັນທ່ຽວໄປເລື້ອຍກໍບໍ່ມີເງິນເຕີມນ້ຳມັນເນາະ. ໃຄຢູ່ກໍບໍ່ໄດ້ໄກປານໃດ ປະມານ ແຕ່ເພິ່ນກໍບໍ່ໄດ້ໂທມາເລີຍຊ່ວງນີ້. ຢ້ານເພິ່ນສະບາຍດີຢູ່ ເພິ່ນກໍເວົ້າວ່າ ມີເງິນກໍໄປ ບໍ່ມີແລ້ວກໍຢ່າ. ເອົາ ພີ່ນ້ອງເອີຍເນາະ ກໍເອົາ ຍັງອີກດົນບໍ່ນານດອກພີ່ນ້ອງເອີຍ ສັກໜ້ອຍເພິ່ນກະຫຼຸດພົ້ນເປັນອິດສະຫຼະພາບແລ້ວເນາະ. ກະມີແຕ່ກະກຽມເນາະ ເຮືອນຊານຖ້າພໍ່ພີ່ນ້ອງເອີຍເນາະ. ຈັກໜ້ອຍກະອົບອຸ່ນແລ້ວນີ້. ໂອ້ ໝາກອັນພິກກະງາມຊະ ໝາກພິກເຈົ້າເນາະ. ໂດຍ. ມັນຖີ່ໂພດບໍ່ນ້ອງ ບໍ່ຫຼົກອອກອີກແດ່? ແມ່ບໍ່ໄດ້ຫຼົກ. ມັນຢ່ອນໆອອກອີກ ມັນຖີ່ໂພດພີ່ນ້ອງ. ອ້າຍກິນເຂົ້າລະ? ດຽວກິນແລ້ວເນາະ ຕອນເຊົ້າກິນຮຽບຮ້ອຍແລ້ວ. ໄດ້ກິນຫຍັງ ນ້ອງຍັງບໍ່ທັນໄດ້ກິນເຂົ້າ. ຫານພີ່ນ້ອງເອີຍ ບໍ່ໄດ້ຊື້ຫຍັງ ກິນນົມໄດ້ ກິນຂະໜົມຖ້າເດີ. ໂດຍ ເນາະ. ດຽວຊິອອກໄປຊວນໝູ່ຊວນພວກກ່ອນ ຄັນວ່າໝູ່ມາ ດຽວຊິທັກຫາອີກລອບໜຶ່ງ. ໂດຍ ຊ່ວງຄ່ຳໆເນາະ. ໂດຍ. ຖ້າຊາຍບໍ່ມາກໍບໍ່ມ່ວນ ເນາະ. ຢາກໃຫ້ມາບໍ່? ຢາກໃຫ້ມາ ເຖິງຊິບໍ່ມີຫຍັງກໍຢາກໃຫ້ມາ. ກະນັ້ນຢູ່ໄດ໋ພີ່ນ້ອງເອີຍເນາະ ແບບວ່າກະຕົກອັນໃດ ອັນແບບນ້ອຍໃຈຢູ່ ແບບຕົກໃຈຢູ່ໄດ໋ເນາະ ເພາະວ່າແຕ່ກ່ອນນີ້ແຊວໆຢູ່ເດ້ເນາະ. ແຕ່ສັກໜ້ອຍບັດຫງາຍແມບປິບໄປເລີຍ ງຽບສະຫງັດຕິ່ງ ບໍ່ມີໃຜເຂົ້າມາເລີຍ ກໍຖືວ່າແບບມັນຮູ້ສຶກແບບວ່າວັງເວງຢູ່ເດ້. ໝູ່ຫຼາຍຢູ່ເທິງໆນະ ບຶ້ນໆຢູ່ເນາະ. ສອງຄົນຢ້ານອອກຈາກດົກແລ້ວ. ອັນສາວຄູເຮົາ ອັນນັ້ນບໍ່ ເພິ່ນຍັງໄປສອນຢູ່ບໍ່ດຽວນີ້ ສາວຄູ? ຢູ່ເທິງເຮືອນເຮົາ. ພໍມີໝູ່ສາວຄູນີ້ແຫຼະເນາະ ປະຈຳດຽວນີ້ເນາະ. ເພິ່ນມານອນນຳຕະຫຼອດບໍ່? ແມ່ນ ບາງມື້ລາວກໍມານອນ ບາງມື້ບໍ່ໄດ້ນອນ. ແຕ່ວ່າບໍ່ມີຫ້ອງຊ້ຳເນາະ. ແມ່ນ ບັດທຸພໍ່ມານີ້ກໍນອນລວງກັນຄືເກົ່າເດ້ນີ້ເນາະ. ປຸກພຸ້ນອີກເດີຫຼັງໜຶ່ງ ມີເງິນອີກ ບໍ່ໄດ້ເຮືອນຫໍເຈົ້າຢູ່ພຸ້ນເລີຍ. ເລີນເບິດແຫຼະເນາະ ມັນພື້ນທີ່ເບິດແຫຼະ. ເຕັມເບິດແຫຼະ. ອ້າວ ສະພີ່ນ້ອງເນາະ ກະແຮັບປີ້ເບີດເດທາງນ້ອງຫົວເດີມື້ນີ້. ໂດຍ ເນາະ ເປັນອັນວ່າວັນເກີດເພິ່ນເດີເນາະ. ຊ່ວງຄ່ຳໆ ຈັ່ງມາອົບອຸ່ນວັນເກີດນຳນ້ອງເພິ່ນແລ້ວກັນເນາະ. ນ້ອງເພິ່ນເຊີນສູ່ຄູ່ສູ່ຄົນເດີ FC ເບິດສູ່ຄູ່ສູ່ຄົນເດີເນາະ. ຕິດຕາມນ້ອງເພິ່ນຕະຫຼອດມາ ກະມາຮ່ວມວັນເກີດເນາະ ເປັນວັນເກີດຄັ້ງແລກໃນຮອບ 19 ປີ ພີ່ນ້ອງເອີຍເນາະ. ຄັ້ງແລກໃນຊີວິດ. ຈົນເຖົ້າແລ້ວຍັງບໍ່ເຄີຍຈັດຈັກເທື່ອລາວວ່າ ພີ່ນ້ອງເອີຍເນາະ. ບໍ່ເຄີຍຈັດວັນເກີດຈັກເທື່ອລາວວ່າເນາະ. ເອົາໆ ພີ່ນ້ອງເນາະ ມາເບິ່ງຊ່ວງຄ່ຳວ່າງານວັນເກີດນ້ອງເພິ່ນຊິຄຶກຄື້ນມ່ວນຊື່ນສ່ຳໃດ ໝູ່ຄູ່ເພິ່ນຊິໜ້ອຍຊິຫຼາຍສ່ຳໃດເນາະ ຜູ້ວົງຜູ້ບ່າວຊິມາຫຼາຍສ່ຳໃດ ຕິດຕາມເບິ່ງນຳກັນອີກແລ້ວກັນເດີ ຊ່ວງຄ່ຳເດີພີ່ນ້ອງເດີເນາະ. ເອົາ ຄລິບນີ້ທາງບ່າວຈັນຂໍໂຕໄປທາງອື່ນຕໍ່ກ່ອນຊັ້ນເນາະ. ໂດຍ. ດຽວຊິວົນມາໃໝ່ເດີ. ໂດຍ. ສະບາຍດີ. ສະບາຍດີ. ເນາະ ນ້ອງຈັນກະບໍ່ສະບາຍພີ່ນ້ອງເອີຍເນາະ. ເປັນໜິ້ວໄຂ່ຫຼັງ ອັນນັ້ນກໍໄດ້ ໂອ້ຍເນາະ. ເປັນຜູ້ແສບຜູ້ສາວ ຍັງໜຸ່ມຍັງນ້ອຍຊ້ຳ ຍັງເປັນອັນນັ້ນແຫຼະພີ່ນ້ອງເອີຍເນາະ. ອ່ະ ຊັ້ນເນາະ ກະດຽວຊິກັບເຂົ້າມາຫານ້ອງເພິ່ນໃໝ່ເນາະ ດ້ວຍກັນພີ່ນ້ອງເອີຍເນາະ. ວັນເກີດນ້ອງຫົວມື້ນີ້ພີ່ນ້ອງເອີຍ. ເນາະ ວັນທີ 7 ເນາະ ເມສາ ພີ່ນ້ອງເອີຍ. ກໍຖືວ່າເກີດເດືອນສົງການເນາະ ເກີດລະດູຮ້ອນ ພີ່ນ້ອງເອີຍ. ຊິແມ່ນເພິ່ນຢາກເອົານ້ຳຫົດບໍ່ເນາະ ວັນເກີດເພິ່ນເນາະ. ຊິເອົານ້ຳຫົດໂລດເດີຊະເດີເນາະ ປ່ຽງນ້ຳໄຫຼຫົດໂລດເນາະ. ໄປຊະພີ່ນ້ອງ ກໍເຈີກັນໃໝ່ອີກແລ້ວກັນເນາະ ຄລິບໜ້າເດີເນາະ. ຄລິບນີ້ທາງບ່າວຈັນຂໍໂຕກ່ອນ ສະບາຍດີພີ່ນ້ອງເອີຍເນາະ. ໂອ້ຍ ວັນເກີດນ້ອງເພິ່ນມື້ນີ້.